ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາພົບກັບແບບວ່າບັນຍາກາດຄ່ຳໆມືດໆເນາະ ມາປ່ຽນບັນຍາກາດກັນເດີ. ຕອນນີ້ເຮົາກຳລັງຕົ້ມນ້ຳບໍລິສຸດທີ່ສາມາດເຮັດໃຫ້ເຮົາເອື້ອ ເອື້ອໄດ້ ລືມຜົວລືມເມຍໄດ້ ລືມຜົວລືມເມຍໄດ້. ນີ້ຄືວິທີຂອງມັນເນາະ. ເຮົາຊິ ຄືວ່າຄັ້ງໜຶ່ງຕອນແລກໆ ປີກາຍປີກ່ອນ ເຮົາເຄີຍຖ່າຍໃຫ້ທຸກຄົນໄດ້ເບິ່ງກັນແລ້ວ ແຕ່ວ່າເຜື່ອ FC ບາງຄົນກໍເຂົ້າມາໃໝ່ ເຜື່ອບໍ່ທັນໄດ້ເຫັນວ່າວິທີການຂອງມັນເປັນຈັ່ງໃດເນາະ. ຄືຖ້າເປັນຝັ່ງໄທເນາະ ຊາວບ້ານຕົ້ມເອງອັນນີ້ຜິດກົດໝາຍ ແຕ່ວ່າເຈົ້າສັວຕົ້ມນີ້ບໍ່ຜິດແມ່ນບໍ່? ທາງພີ້ນີ້ເສລີເດີ ອັນນີ້ເດີ ສາມາດຕົ້ມເອງໄດ້. ເວົ້າງ່າຍຄືມັນຄືກິນໄປແລ້ວກໍ ເອື້ອ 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 ຫັ້ນແຫຼະ ລ້າວຂາວເນາະ ເວົ້າງ່າຍໆ ຢ້ານຕິດເຫຼືອງ. ມາ ເສຍເບິ່ງ ນີ້ ກ່ອນອື່ນເຮົາຊິອະທິບາຍແບບລາຍລະອຽດກ່ອນເນາະ. ນີ້ຄືວິທີການຕົ້ມລ້າວຂາວຂອງຊົນເຜົ່າອາຄາເດີ. ມາ ຄືໝໍ້ ບໍ່ແມ່ນໝໍ້ ອັນໄຮເນາະ ໄຮໜຶ້ງເຂົ້າຂອງຊົນເຜົ່າອາຄາແຫຼະ. ແຕ່ວ່າໂຕນີ້ນີ້ເອົາໄວ້ສຳລັບອັນຕົ້ມເຫຼົ້າໂດຍສະເພາະເລີຍເນາະ. ມາພີ້ ສາວຄູ ຄືຢູ່ໃນໂຕນີ້ເນາະ ຈະມີນີ້ແຫຼະ ເຂົ້າເປືອກເນາະ ເຂົ້າເປືອກທີ່ເຮົາມາ ແບບວ່າໝັກໄວ້ແລ້ວນະ ໝັກເຫຼົ້າໄວ້ເນາະ. ຄືກ່ອນຊິມາຕົ້ມເຫຼົ້າແບບນີ້ເນາະ ຕ້ອງໝັກໄວ້ປະມານຢ່າງໜ້ອຍ 13 ວັນ ຕາມຂອງເຮົາເນາະ ຕາມຂອງປະເພນີຂອງອາຄາເນາະ 13 ວັນແລ້ວຈຶ່ງມາຕົ້ມ. ກໍຄືເອົາເຂົ້າເປືອກກໍໄດ້ ເຂົ້າສານກໍໄດ້ ຫຼືວ່າສາລີກໍໄດ້ຄືກັນ ແລ້ວແຕ່ເນາະ. ແຕ່ວ່າໂຕຫົວເຊື້ອທີ່ເຮັດໃຫ້ມັນເປັນເຫຼົ້ານີ້ ເຮົາເຮັດເອງເດ້ ອາຄາເຮັດເອງ ບໍ່ເອົາໂຕເຂົາຂາຍຕາມຕະຫຼາດເນາະ ມັນເປັນມີສານເຄມີນະ. ໂຕຫົວເຊື້ອເຫຼົ້ານີ້ເຮົາກໍຜະລິດເອງ ແຕ່ວ່າຂັ້ນຕອນການຜະລິດຫົວເຊື້ອເຫຼົ້າ ກໍຄືແປ້ງເຫຼົ້າຫັ້ນ ງ່າຍໆເນາະ. ວິທີ ແບບວ່າຂັ້ນຕອນການຜະລິດແປ້ງເຫຼົ້າ ດຽວມື້ໜ້າເຮົາຊິເຮັດລາຍລະອຽດທຸກຄົນໄດ້ເບິ່ງກັນເນາະ ມັນມີຂັ້ນຕອນຂອງມັນ. ເຮົາບໍ່ຊື້ຕະຫຼາດເນາະ ຄັນວ່າຊື້ຕະຫຼາດມັນຈະມີສານເຄມີ ໂຕນີ້ຄືສົດໆເລີຍ. ແລ້ວຢູ່ໃນນີ້ມັນມີອັນເຂົ້າເປືອກ ເພາະວ່າເຮົາເອົາເຮັດເປັນເຫຼົ້າເຂົ້າເປືອກເນາະ ເຂົ້າເປືອກດອງ ເຂົ້າເປືອກໝັກໄວ້ຫັ້ນນະ 13 ວັນ 13 ວັນ ແລ້ວກໍເອົາໃສ່ນີ້ ແລ້ວກໍນີ້ ເອົາໝໍ້ຕັ້ງ ເອົານ້ຳໃສ່ນີ້ ແລ້ວກໍຂຶ້ນມາພີ້ ມາເບິ່ງພີ້ ສາວຄູ ນີ້ ອັນນີ້ຄືນ້ຳເນາະ. ວິທີການທີ່ຊິກາຍມາເປັນເຫຼົ້າແບບນີ້ ຄືເອົານ້ຳນີ້ໃສ່ໜັກພີ້ ອັດໄວ້ ແລ້ວກໍນີ້ ເອົາແພນີ້ພັນໄວ້ ເພື່ອບໍ່ໃຫ້ແບບວ່າຄວັນລະເຫີຍອອກມາທາງນອກ ແລ້ວກໍ ອາຍ ເວລາອັນທາງພີ້ມັນຮ້ອນເດ້ເນາະ ມັນຮ້ອນ ມັນຟົດຂຶ້ນມາກໍອັນ ລະເອີຍ ລະ ເຂົ້າເປືອກຫັ້ນນະ ເຂົ້າເປືອກເຫຼົ້າທີ່ເຮົາໝັກໄວ້ຫັ້ນນະ ມັນກໍຂຶ້ນມາ ຂຶ້ນມາ ແລ້ວກໍກາຍເປັນລະເຫີຍອາຍ ແລ້ວກໍຕົກອອກມາພີ້. ມັນຈະມີອັນໄມ້ອັນໜຶ່ງເປັນກົມໆ ຄືກະບວຍນ້ຳເດ້ ຢູ່ໃນນີ້ ໂຕນີ້ແຫຼະ ຕໍ່ມາແລ້ວກໍກະທົບຂຶ້ນໄປພີ້ ແລ້ວກໍມັນບໍ່ມີທາງອອກເດ້ ບໍ່ມີບ່ອນລະເຫີຍອາຍອອກເດ້ ມັນກໍໄປກະທົບໃສ່ອັນໂຕນີ້ ແລ້ວກໍມັນກໍຫຼົ່ນລົງມາເປັນນ້ຳແບບນີ້ອອກມາ ນີ້ ນ້ຳອັນນີ້ຈະເປັນ ນ້ຳອັນນີ້ ອາຍນ້ຳ ອັນນີ້ຄືອາຍນ້ຳ ຄືເວົ້າງ່າຍໆ ຄືເປັນສິ່ງທີ່ແບບວ່າບໍລິສຸດທີ່ສຸດເລີຍ. ນີ້ ສາວຄູລອງຊົມເບິ່ງແບ ຊົມບ່ອນຕົວອອກແມ. ໂອ້ ນີ້ຄືນ້ຳຈາກລະເຫີຍອາຍ ເວົ້າງ່າຍໆ ຄືອອກມາກາຍເປັນເຫຼົ້າຂາວເດີ. ໂຕນີ້ນີ້ມັນແຮງເດ້ ດຽວຊິໃຫ້ເບິ່ງ ແຮງ ຈອກໜຶ່ງກໍເມົາແລ້ວ. ໂອເຄ ຕອນນີ້ເຮົາຊິທົດລອງຄວາມແຮງ ແລ້ວວ່າດີກຣີຂອງມັນປະມານເທົ່າໃດເນາະ. ວິທີການທົດລອງກໍຄື ດຽວຊິ ຄວາມແຮງຂອງມັນເບິ່ງເດີທຸກຄົນເດີ. ລະວັງເດີ ລອງເອົາໃສ່ຢູ່ໂຕະເບິ່ງ. ເອົາມາພີ້ ລອງໃສ່ຢູ່ໂຕະ ນີ້ໆ ເອົາ ມາ ລອງໄໝ? ລອງຊົມດີໆເດີ. ມາພີ້ເລີຍ ຍົກພີ້ເລີຍ ຈຸເກັບເນີ ນີ້ ວ້າວ ນີ້ຄືເຫຼົ້າຂອງອາຄາເນາະ ແຮງໄປແຮງໃຫ້ມັນຮູ້ໄປ ຈ້າວ ຈຸດໄວ້ພີ້ເລີຍບໍ່? ວ້າຍ ບໍ່ເຈັບຫວາ? ບໍ່ ຄັນວ່າມັນໝົດ ເຫຼົ້າໝົດແລ້ວກໍຈຶ່ງເຈັບນີ້ ເບິ່ງພີ້. ລອງໃສ່ໂຕະເບິ່ງ. ບໍ່ໃສ່ໂຕະບໍ່ໄດ້ດອກ. ເອົາໄວ້ຢູ່ນີ້. ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ ເຫັນບໍ່? ນີ້ ຄວາມແຮງຂອງເຫຼົ້ານະ. ເຫັນບໍ່? ນີ້ຄືດີກຣີຂອງມັນເນາະ ຢູ່ທີ່ປະມານ 60 70 ນີ້ແຫຼະ 70 ດີກຣີນີ້ແຫຼະເນາະ ຄວາມແຮງເດ້. ບໍ່ແນ່ໃຈ ແຕ່ວ່າເຮົາກະເອົາ ເພາະວ່າເຫຼົ້າທີ່ເຂົາຂາຍກັນຕະຫຼາດນີ້ມັນບໍ່ແຮງເດ້. ໂຕນີ້ນີ້ກໍເບິ່ງ ແຕ່ວ່າເວລາເຮົາເອົາໄຟເຜົາຢ່າງນີ້ນະ ມັນໄໝ້ປານນີ້ນີ້ ລົງໄປທ້ອງນີ້ຊ້ຳໃດ. ນີ້ຄືຄວາມແຮງຂອງດີກຣີຂອງອາຄາ. ໂອເຄ ທົດລອງແລ້ວເນາະ ແຮງອີ່ຫຼີ. ອີຍະ ແມ່ເຈົ້າ. ອັນນີ້ຊິທົດລອງກັນ ຊິທົດລອງໃສ່ພີ້ກັນ. ລືມພໍ່ລືມແມ່ເດ້. ກິນຫຼາຍບໍ່ໄຫວນີ້ນະ. ອັນນີ້ຊ້ຳ ໂອ້ ອັນຕະລາຍ ໂອ້ ອັນຕະລາຍ ມັນ ກິນເປັນຢາ ກິນໜ້ອຍເປັນຢາ ກິນໜ້ອຍເປັນຢາ ກິນຫຼາຍເປັນພິດເນາະ. ແມ່ນ. ໂອເຄ ເຊີ ໂອ້ ສຸດໆເລີຍ. ອັນນີ້ມັນຫົວເຊື້ອເຫຼົ້າມັນເດ້ ຕົວທຳອິດເລີຍ. ໄປເສຍສາຄູລອງຫຼັບຈິບເລື່ອງມື້ຄືນນີ້ນະ. ເອົາ ຫຼາຍໂພດຕິ ບໍ່ຫຼາຍ ບໍ່ຫຼາຍ ກິນບໍ່ເກຍ. ມາ ມາຖືຊິ. ໄອ້ສູນ ເອົາມາພີ້ດູ. ເອົາ ລອງຊິມເບິ່ງດູ. ເອົາ ຊ່ວຍ ໄອ້ສູນມາພີ້ ໄອ້ສູນກໍລອງກໍມາ ໄອ້ສູນກໍລອງ ເດີ ເຮົາຊິລອງເບິ່ງວ່າລົດຊາດມັນເປັນຈັ່ງໃດ. ເອີ ກິນນະ. ໄອ້ ດົມຊື່ອອກມາລະ. ຢາ ໄອ້ສູນມາພີ້ດູ. ເອີ ໄອ້ສູນ ແຮ ມາພີ້. ເປັນຈັ່ງໃດ? ຮ້ອນ ຮ້ອນຮອດໄສ້ເລີຍ. ຕັບໄຕໄສ້ພຸງເລີຍເວີຍ. ຕັບໄຕໄສ້ພຸງສົງໄສມັນໄປໝົດແລ້ວແຫຼະ ຄວາມແຮງຂອງມັນ. ກິນໜ້ອຍເປັນຢາ ບໍ່ຕ້ອງກິນຫຼາຍ. ສຸດຍອດເລີຍ. ຄືເຮົາບໍ່ເອົາຈາງໆນະ ເອົາເຄັມໆເນາະ. ຄັນວ່າອອກມາແບບນີ້ແລ້ວນີ້ ຄືມັນຈາງແລ້ວ ຈາງໜ້ອຍໜຶ່ງ. ຄັນວ່າເວລາຈູດ ພິສູດເຫຼົ້າຂາວຂອງຊົນເຜົ່າອາຄາ ຄືເວລາເອົາກັບໄຟຈູດໃສ່ມື ຫຼືວ່າໃສ່ແມ່ນຫຍັງ ມັນຈະໄໝ້ເນາະ ພວາ ພວາເລີຍ. ຖ້າບໍ່ອອກໄຟສະແດງວ່າບໍ່ເຄັມເນາະ ບໍ່ເອົາ. ນີ້ຄືຕົ້ມເຫຼົ້າຂາວ ນັ່ງລົມກັນຈີບຜູ້ສາວ ສະໄໝແຕ່ກີ້ບໍ? ຄື ແລ້ວຕາມທຳນຽມຂອງອາຄາອີກຢ່າງໜຶ່ງກໍຄື ເວລາຕົ້ມເຫຼົ້າເນາະ ບໍ່ດີໄປ ແບບວ່າຄົນອື່ນບໍ່ດີເຂົ້າໄປໃນເຮືອນເດ້. ແຕ່ກ່ອນເດ້ ຕາມຄວາມເຊື່ອ. ແລ້ວກໍບໍ່ດີໄປປາກນຳຜູ້ອື່ນ ຈົນກວ່າວ່າຊິຕົ້ມເຫຼົ້າແລ້ວ. ຢ້ານບໍ່ແຊບຕິ? ເອີ ຢ້ານມັນບໍ່ອອກມາຫຼາຍ ແລ້ວກໍຢ້ານບໍ່ແຊບ. ໂອເຄ ຕອນນີ້ປົງແລ້ວເດີ. ນີ້ເນາະ ນ້ຳຕອນທອກຖິ້ມເຮົານີ້ຈະເຫັນໂຕນີ້ ເຫັນບໍ່? ບ່ອນທີ່ອອກມາ ອອກເຫຼົ້າມານີ້ ເຫັນ ມັນຈະມີໄມ້ອັນໜຶ່ງຄືກະໂບຍ. ອາຢູ່ ນີ້ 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 ມັນບີບເດ້ລະ ຈັບອັນນັ້ນມາ ສາຄູ. ນີ້ ຊິອະທິບາຍນິດໜຶ່ງ ຈັບອັນນີ້ເດ້ ຄືເວລາອັນຕົ້ມ ເວລາອັນຄວາມຮ້ອນມັນກະທົບໃສ່ໄມ້ທາງຫຼັງພີ້ເນາະ ແປ້ງເຫຼົ້າເດ້ ກະທົບມາແລ້ວກໍມັນມີຝາໝໍ້ອັນໜຶ່ງອັດຢູ່ເທິງເດ້ ແລ້ວໄປກະທົບໃສ່ໝໍ້ນະ ຄວາມຮ້ອນ ແລ້ວກໍມັນກໍຊິລະເຫີຍອາຍອອກມາພີ້ ແລ້ວກໍຕົກມາ ໂອ້ ຈາກນີ້ເນາະ ລົງມາ ນີ້ ແປ້ງເຫຼົ້າປະມານນີ້ ນີ້ໆ ທອກຖິ້ມເຫັນບໍ່ພີ່? ນີ້ມາເບິ່ງແປ້ງເຫຼົ້າສັກຄູ່ ນີ້ຄືແປ້ງເຫຼົ້າເດີ. ອັນນີ້ເອົາໄປອັນນັ້ນກໍໄດ້ແມ່ນະ ນີ້ ໄປໃສ່ປາ ໄປໃສ່ປູ ໄປໃສ່ປູ ເກັບໄວ້ໄປໃສບໍ່? ໄປລອງ ໂອ້ ຫອມເຫຼົ້າ ນີ້ຂີ້ເຫຼົ້າ ຂີ້ເຫຼົ້າ ນີ້ຄືຂີ້ເຫຼົ້າເດີ ນີ້ຄື ເຂົ້າເປືອກ ເຂົ້າເປືອກນະ ເຂົ້າເປືອກນັ້ນແຫຼະ. ນີ້ ເຫັນແລ້ວ ແຕ່ລະຂັ້ນຕອນປະມານນີ້ ງ່າຍໆ ແຕ່ວ່າຄືຢູ່ພີ້ ຢູ່ເມືອງລາວເຮົານີ້ສາມາດຕົ້ມກິນເອງໄດ້ຫັ້ນນະ ແຕ່ວ່າຫຼາຍໆບ່ອນ ຄືຢູ່ ຢ່າງທີ່ບອກໄປເນາະ ແຕ່ຕົ້ນຄລິບ ຢູ່ເມືອງໄທຕົ້ມເອງບໍ່ໄດ້ເດີ. ຢູ່ພີ້ນີ້ເອົາບ້ານໃຜບ້ານມັນແຫຼະ ຊາວບ້ານບໍ່ມີເງິນໄປຊື້ກິນເດ້. ແມ່ນ ຄັນຊິຈຳກັດແບບນັ້ນນີ້ ໂອ້ ບໍ່ໄດ້. ຕົ້ມກິນເອງແຫຼະ ເວລາມີບຸນມີງານແມ່ນຫຍັງ ຕ້ອງໄດ້ຕົ້ມກິນເອງແບບນີ້. ອັນນີ້ກໍກຽມໄວ້ ບອກບໍ່ ສາວຄູ? ໂອ້ຍ ບອກອະ? ຮະ? ອັນນີ້ຕົ້ມລາວໄວ້ເພື່ອຊິໄປສູ່ຂໍຜູ້ສາວ. ຕົບມື ຕົບມື ຕົບມື. ນີ້ ອັນນີ້ບໍ່ແມ່ນອັນນັ້ນເດີ ຂອງຈິງ ຂອງຈິງເນາະ. ອັນນີ້ຄືເຮົາຕົ້ມເຫຼົ້າໄວ້ເພື່ອໄປ ແບບວ່າເອົາໄປງານໝັ້ນເນາະ ເຮົາຊິໄປໝັ້ນແລ້ວປະມານທ້າຍເດືອນ 11 ຫຼືວ່າຕົ້ນເດືອນ 12 ນີ້ຍັງບໍ່ແນ່ເທື່ອ. ແຕ່ວ່າເລື່ອງງານແຕ່ງນີ້ ໂອ້ ພຸ້ນແຫຼະ ຍາມໃດ ຖ້າມີລູກມີຫຼານກ່ອນ ຖ້າມີເງິນກ່ອນ ຖ້າມີເງິນກ່ອນເນາະ. ເພາະວ່າເຮົາເຮັດອັນນັ້ນ ເຮັດພິທີໝັ້ນ ເຮັດພິທີແບບວ່າສູ່ຂໍແມ່ນຫຍັງຂອງແບບຕາມຮີດຄອງຂອງເຮົາ ແລ້ວກໍພໍເນາະ ເຮັດແບບງານນ້ອຍໆ ແບບວ່າເປັນພິທີນະ. ເອົາຈັກຂ້າໝູໂຕໜຶ່ງ ຫຼືວ່າຂ້າໄກ່ໂຕໜຶ່ງ ເຫຼົ້າສອງແກ້ວ ເວົ້າງ່າຍໆ ກໍເອົາໄປຫຼາຍຢູ່ເຫຼົ້ານະເນາະ ຕົ້ມຫຼາຍຢູ່ ເອົາໄປແລ້ວກໍໄປສູ່ຂໍນາງມີຕູ້. ນີ້ປະກາດລ່ວງໜ້າແລ້ວ ແຕ່ວ່າດຽວອັນ FC ຜູ້ໃດຢາກມາກໍມາຕອນງານແຕ່ງເອົາ ແຕ່ບໍ່ແນ່ໃຈວ່າປີໃດເນາະ ຄ່ອຍວ່າກັນໄວ້ຕາມຫຼັງອັນນັ້ນເນາະ ຄູເນາະ ຄ່ອຍແຈ້ງຕາມຫຼັງ. ອັນນີ້ເຮົາກຽມໄວ້ໃສ່ງານໝັ້ນ ງານສູ່ຂໍຫັ້ນແຫຼະ. ໄປຊື້ຢູ່ຫັ້ນກໍແພງໂພດ ໄປຊື້ຢູ່ຫັ້ນກໍແພງ ແລ້ວກໍມັນບໍ່ມີເຫຼົ້າຢ່າງນີ້ນະ ຄືເຮົາເຫຼົ້າແບບໄປເຮັດແນວດີຫັ້ນນະ ເຮົາກໍເອົາໄປແບບວ່າຕົ້ມເອງ ເອົາໄປຊື້ຕະຫຼາດນີ້ເຮົາຄ່ອນຂ້າງຖື ມັນແບບບໍ່ບໍລິສຸດ. ນີ້ຮູ້ສຶກວ່າໃກ້ຂັນແລ້ວເນາະ ປະມານ 10 ໂມງປາຍນີ້ ແຕ່ວ່າໃກ້ຂັນກ່ອນລ່ວງໜ້າແລ້ວ ໜ້າໜາວເລີຍເດີພີ່ນ້ອງເອີຍ ພີ່ກໍໄດ້ ໜ້າໜາວ ໜ້າໜາວ ໜາວແລ້ວເນາະ. ໜາວແຮງສຸດ. ຄືເຮົາເອົາໝໍ້ອອກແລ້ວເນາະ ໝໍ້ເຫຼົ້າອອກແລ້ວກໍນັ່ງຜິງໄຟນີ້ ຄືກຽມໄວ້ ກຽມໄວ້ຕາມພິທີ ຄືຄັ້ງໜຶ່ງເຮົາເຄີຍເຮັດຄລິບໄວ້ແລ້ວແຫຼະເນາະ ວ່າ ແບບວ່າງານດອງ ພິດຫຍັງກໍ ຄ່າດອງຄ່າເອີຍແມ່ນຫຍັງຫັ້ນນະ ຄືທີ່ຈິງຕາມຮີດຄອງແຕ່ກີ້ແທ້ໆເນາະ ມີແຕ່ວ່າຕ້ອງໄດ້ຕົ້ມເຫຼົ້າແບບນີ້ເດ້ ທາງໄຟໄຊເນາະ ເວລາໄປນີ້ກໍ ໄປສູ່ຂໍເນາະ ເວລາໄປສູ່ຂໍນັ້ນໄດ້ເອົາເຫຼົ້າຈາກເຮືອນໄຟໄຊ ແລ້ວກໍໄດ້ເອົາໄກ່ຈາກເຮືອນໄຟໄຊໄປ ປະມານນີ້. ຄືທີ່ຈິງເຮົາວ່າຊິໄປອັນໂຕງານສູ່ຂໍນີ້ວ່າຊິໄປເຮັດແຕ່ພຸ້ນຊ່ວງອັນນັ້ນເນາະ ແຕ່ວ່າເນື່ອງຈາກວ່າຕາມທຳນຽມຂອງເຮົາກໍຄື ຖ້າເຂົ້າພັນສາແລ້ວເນາະ ຖ້າເຂົ້າພັນສາແລ້ວເຮົາຊິບໍ່ເອົາຜົວເອົາເມຍເນາະ ຕາມຄວາມເຊື່ອຂອງທາງເຮົານະ. ແຕ່ວ່າທາງເມືອງສິງເມືອງລອງຕອນນີ້ໜ້າຈະບໍ່ເປັນຫຍັງແລ້ວແມ່ນບໍ່? ເຂົາປ່ຽນແປງໝົດແລ້ວ. ທາງເມືອງສິງເມືອງລອງ ອາຂ່າ ເມືອງສິງເມືອງລອງນີ້ປ່ຽນແປງໄປໝົດແລ້ວ ແຕ່ວ່າຖ້າຕາມຄວາມເຊື່ອຂອງອາຂ່າແທ້ໆແຕ່ກີ້ນີ້ ເຂົ້າພັນສາແລ້ວຊິບໍ່ເອົາເນາະ ຄືຊິເອົາ ຖ້າວ່າກໍລະນີເອົາຕອນເຂົ້າພັນສາກໍຄື ກໍລະນີວ່າແບບຄົນຖືພາບໍ ຫຼືວ່າຄົນເປັນແມ່ຮ້າງແມ່ໝ້າຍບໍ ພໍ່ຮ້າງບໍ ປະມານນັ້ນເຂົາຈຶ່ງແຕ່ງເນາະ. ຖ້າເປັນສາວບໍລິສຸດທີ່ບໍ່ເຄີຍຜ່ານການແຕ່ງງານແມ່ນຫຍັງນີ້ ເຮົາຊິບໍ່ເອົາເນາະ ກໍເລີຍວ່າຕ້ອງໄດ້ເລື່ອນມາຮອດພີ້ ຈົນຮອດປະມານທ້າຍເດືອນ 11 ວັນທີ 20 ປາຍເດືອນ 11 ຫຼືວ່າຕົ້ນເດືອນ 12 ເດີເນາະ ຕ້ອງໄດ້ເອົາກ່ອນ ຕ້ອງໄດ້ໄປເຮັດກ່ອນ ເນື່ອງຈາກວ່ານ້ອງຊາຍເນາະ ນ້ອງຊາຍຂອງສາວຄູກໍຊິເອົາເມຍຄືກັນ ກໍເລີຍວ່າຕາມ ອັນນີ້ກໍເປັນທຳນຽມອີກແລ້ວ ຕາມທຳນຽມຕ້ອງແບບວ່າຜູ້ເປັນເອື້ອຍ ຫຼືວ່າຜູ້ເປັນອ້າຍຕ້ອງໄດ້ເອົາກ່ອນເນາະ. ແມ່ນ. ຖ້າວ່ານ້ອງຊາຍ ຫຼືວ່ານ້ອງສາວເອົາກ່ອນນະ ມັນຊິບໍ່ດີເນາະ ບາງທີກໍບໍ່ດີດໄຟອັນນີ້ ໄຟເອື້ອຍ ຫຼືວ່າບາງທີກໍບໍ່ດີດໄຟນ້ອງນ້ອງຊີ້ນະ ບໍ່ຮູ້ວ່າເລື່ອງບໍ່ດີນີ້ຊິໄປຕົກທາງໃດ ກໍເລີຍວ່າ ມີແຕ່ວ່າກໍລະນີສຸກເສີນ. ມີແຕ່ວ່າກໍລະນີສຸກເສີນ ເອົາກ່ອນບໍ່ເປັນສັງ ແຕ່ວ່າອັນນີ້ ຖ້າວ່າເງື່ອນໄຂເຮົາກໍພໍເນາະ ແຕ່ວ່າແບບວ່າມີຊູ້ມີແຟນແລ້ວຫັ້ນນະ ຄຳວ່າເງື່ອນໄຂພໍເນາະ ກໍເອົາເລີຍຊະເນາະ ປະມານນີ້ ຖືວ່າຢູ່ນຳກັນມາ 2 ປີປາຍແລ້ວ 2 ປີປາຍແລ້ວເນາະ. ນີ້ບາງທີຖ້າໃນມຸມມອງຂອງເຮົາ ອັນນີ້ກໍມັນບໍ່ມີ ແບບວ່າບໍ່ໝາຍຄວາມວ່າມັນຊິຖືກດອກ ໃນມຸມມອງຂອງເຮົາຄືການແບບວ່າຮຽນຮູ້ກັນໄປເນາະ ການແບບວ່າຮຽນຮູ້ວ່າວິທີນິດໄສແມ່ນຫຍັງຂອງ ກັນແລະກັນເນາະ ໂດຍສະເພາະແມ່ນເວລາຢູ່ນຳກັນຈັ່ງນີ້ ເຮົາບໍ່ຮູ້ເດ້ ໄປເລາະໄປທ່ຽວແມ່ນຫຍັງນຳກັນເບິ່ງ ເຮົາຈະໄດ້ຮຽນຮູ້ນິໄສກັນເນາະ. ບາງທີເຮົາບໍ່ສຶກສາກັນໜ້ອຍໜຶ່ງ ບໍ່ຮຽນຮູ້ກັນໜ້ອຍໜຶ່ງ ແລ້ວກໍແບບໄປແຕ່ງດອງ ໄປກິນດອງກັນເລີຍ ບາງທີເລື່ອງປະຮ້າງກັນມາກໍ ໂອ້ ບໍ່ດີເນາະ. ມີໂອກາດສູງເດ້ ມີໂອກາດສູງຫັ້ນນະ ຄືເຮົາກໍຖືວ່າພໍສົມຄວນເນາະ. ແຕ່ວ່າບໍ່ໝາຍຄວາມວ່າເຮົາຢູ່ແບບນີ້ ບໍ່ໝາຍຄວາມວ່າເຮົາບໍ່ ຄືຝ່າຍທັງສອງເຮົາກໍໄດ້ແບບວ່າເນາະ ໄດ້ລົມກັນແລ້ວ ກໍໄປມາຫາສູ່ໄດ້ລົມກັນນີ້ລຽບຮ້ອຍເນາະ ບໍ່ແມ່ນວ່ານັ້ນນະ. ມີແຕ່ວ່າບໍ່ເຮັດງານອີ່ຫຍັງ ບໍ່ເຮັດງານຊື່ ແຕ່ວ່າເຮົາໄດ້ຕົກລົງ ບໍ່ເຮັດພິທີຫຍັງເທື່ອ ໄດ້ແມ່ນຫຍັງລຽບຮ້ອຍໝົດແລ້ວເນາະ ເພື່ອບາງທີ FC ບໍ່ເຂົ້າໃຈເນາະ ປະມານນີ້ເນາະ. ແຕ່ວ່າຢູ່ກ່ອນແຕ່ງກັບຢູ່ຫຼັງແຕ່ງກັບ ອັນໃດກໍມີຂໍ້ດີແລະຂໍ້ເສຍເນາະ. ແມ່ນ ແຕ່ວ່າໃນມຸມມອງຂອງເຮົາຄື ຢູ່ກັນໄປກ່ອນ ຮຽນຮູ້ກັນໄປກ່ອນກໍດີເດ້ ສະໄໝນີ້ເນາະ ບໍ່ຕ້ອງໄປຖືເລື່ອງອີ່ຫຍັງປານນັ້ນເອົາແທ້ວ່າເນາະ. ບາງທີຖ້າເຮົາບໍ່ຢູ່ນຳກັນ ບໍ່ຮຽນຮູ້ນຳກັນໄປ ມັນບໍ່ຮູ້ຫັ້ນນະ ບໍ່ຮູ້ໃຈ ບໍ່ຮູ້ນິໄສກັນຫັ້ນນະ. ແລ້ວກໍບາງເທື່ອແບບວ່າ ຄືລົມກັນ 2-3 ເດືອນຈັ່ງນີ້ ແລ້ວກໍເອົາກັນເລີຍ ມັນກໍມີບັນຫາຫຼາຍ ມີບັນຫາຕາມຫຼັງ ຜູ້ທີ່ແບບຢູ່ນຳກັນ ແລ້ວກໍແບບເຄີຍ ແບບວ່າສຶກສາຫັ້ນແຫຼະ ສຶກສານຳກັນແລ້ວ ຈຶ່ງແບບດີກວ່ານະ ຄິດວ່າ. ແຕ່ກໍຄືບໍ່ ຄົນເມຍກໍຄົນເກົ່າຄົນແກ່ເຂົາຖືໄດ້ນີ້ນະ. ແມ່ນແຫຼະ ຖືວ່າກໍແບບບໍ່ດີຢູ່ນຳກັນ ຖ້າວ່າບໍ່ໄດ້ເຮັດພິທີສູ່ຂໍ ຫຼືພິທີແຕ່ງງານອີ່ຫຍັງນະ. ແຕ່ວ່າມາເຖິງປັດຈຸບັນນີ້ກໍປ່ຽນໄປຫຼາຍເນາະ ປ່ຽນໄປຫຼາຍ ຫຼາຍໆບ່ອນກໍແບບ ບາງຄົນກໍມີລູກໄດ້ 2-3 ປີ ຍັງໄປຈົດທະບຽນກໍມີ ແຕ່ວ່າເຮົາ ອັນນີ້ໄດ້ຊິໄດ້ໄປນັ້ນແຫຼະເນາະ. ຖືວ່າມັນກໍແລ້ວແຕ່ມຸມມອງຂອງໃຜຂອງມັນເນາະ ອັນນີ້. ແຕ່ວ່າທາງທີ່ດີນີ້ ອັນເລື່ອງຄູ່ຊີວິດນີ້ບໍ່ແມ່ນວ່າຂອງຫຼິ້ນ ບໍ່ແມ່ນວ່າຊິຢູ່ມື້ໜຶ່ງມື້ດຽວນະ ໄດ້ຢູ່ນຳກັນຈົນກວ່າຮອດມື້ເນາະ ມື້ອັນສິ້ນສຸດລົມຫາຍໃຈ. ເພາະສະນັ້ນ ອັນເລືອກຄູ່ຊີວິດກໍຕ້ອງແບບວ່າເລືອກຄົນທີ່ດີທີ່ສຸດ. ແມ່ນ ຄົນທີ່ເຮົາຮູ້ສຶກວ່າ ຜູ້ນີ້ແຫຼະເປັນແມ່ຂອງລູກ ເປັນພໍ່ຂອງລູກ ປະມານນີ້ນະ ເຮົາຈຶ່ງຈະອັນນັ້ນ. ແຕ່ວ່າເຮົາກໍບໍ່ເຄີຍຜ່ານການແຕ່ງງານ ເຮົາກໍບໍ່ຮູ້ ບາງທີກໍ ແຕ່ວ່າຄົນທີ່ເຄີຍຜ່ານເຂົາກໍໜ້າຈະຮູ້ດີເນາະ. ແຕ່ວ່າອັນນີ້ກໍໃນນິຍາມ ຫຼືວ່າໃນມຸມມອງຂອງເຮົານີ້ປະມານນີ້ຫັ້ນນະເນາະ ຖືວ່າ 2 ປີກວ່າໆແລ້ວທີ່ຮູ້ຈັກກັນເນາະ ແລ້ວກໍໄປມາຫາສູ່ກັນແບບນີ້ມາ. ດຽວທ້າຍເດືອນ 11 ຫຼືວ່າຕົ້ນເດືອນ 12 ເຮົາຊິໄດ້ໄປສູ່ຂໍງານນ້ອຍໆເນາະ ແລ້ວມື້ໃດເຮົາມີງານແຕ່ງເນາະ ອັນນີ້ນີ້ຄືຊິບໍ່ງ່າຍເທື່ອແຫຼະ ເພາະວ່າເນາະ ເຮົາຍັງບໍ່ມີງົບ ຍັງມີ ບໍ່ມີງົບ ຍັງມີພາລະອັນອື່ນຫຼາຍ ມີພາລະຫຼາຍ ນີ້ກໍເລີຍວ່າຕ້ອງໄດ້ໂຈະໄປ ແບບວ່າຄ່ອຍເບິ່ງສະພາບເນາະ ວ່າຊິແຕ່ງຕອນໃດ ອັນນີ້ກໍຄ່ອຍວ່າກັນ. ແຕ່ວ່າໄປສູ່ຂໍງານເລັກໆ ແລ້ວມື້ໃດຮອດມື້ງານແຕ່ງ ເຮົາຊິເຊີນ FC ທັງໝົດມາບ້ານອາຄານ້ອຍເລີຍ. ໂອເຄ ມື້ນີ້ກໍເປັນມາເບິ່ງວິທີການຕົ້ມເຫຼົ້າ ແຕ່ວ່າກາຍເປັນແບບວ່າຕົ້ມເຫຼົ້າເພື່ອໄປ ເອົາໄວ້ໄປສູ່ຂໍນາງມີຕູ້ເຈືອຈັງ ເຈືອຈັງ ໄປສູ່ຂໍນາງມີຕູ້ນະ ກໍເລີຍວ່າມາເອົາອັບເດດອັນແບບນີ້ໃຫ້ທຸກຄົນໄດ້ຟັງກັນ ພ້ອມກັບວ່າມັນແບບວ່າອະທິບາຍເລື່ອງປະເພນີຫຍັງຕ່າງໆເນາະ. ໂອເຄ ທຸກຄົນ ຖ້າໃຜມັກຄລິບແບບນີ້ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຊ່ອງຂອງອາຄາຍາມີແດ່ເນາະ ຕິດຕາມເລື່ອງລາວຂອງເຮົາໄດ້ເນາະ ທາງນີ້ ແລ້ວກໍທາງນີ້ເນາະ. ສະບາຍດີ.